ຄຸຍບໍ່ ອັນນີ້ລະ ບໍ່ໄດ້ເວົ້າຫຍັງກັນ. ຄັນວ່າຂ້ອຍຜິດ ກໍບໍ່ໄດ້ສັ່ງໄດ້ສອນຂ້ອຍ ບໍ່ໄດ້ບອກໄດ້ເວົ້າກັບຂ້ອຍ. ໂດຍ. ຄືວ່າແຫຼະ ບັດຖາມຫາຄວາມຜິດເພິ່ນວ່າບໍ່ມີແນວຜິດ. ບໍ່ມີແນວຜິດ. ກໍບໍ່ແມ່ນເດັກນ້ອຍຊະ ຜູ້ໜ້າລາວກໍພັນໂທພຸ້ນຖາມນະ. ໂອ້ ຕຳຫຼວດ ໂດຍ ຢູ່ໃນອັນເນາະ ວິລະຫັ້ນ. ມື້ນີ້ລາວລົງມາສະຫວັນນີ້ ລົງມາເຮັດວຽກຢູ່ສະຫວັນນີ້. ໂດຍ ນັ້ນ ໂດຍ ໂດຍ. ຢູ່ໃສລາວກໍບອກນີ້ ອັນເບີໂທນີ້ກໍລາວແຫຼະບອກຂ້ອຍ ເບີໂທຜູ້ນັ້ນຜູ້ນີ້ນະ. ເພິ່ນໄປພຸ້ນເພິ່ນກໍຍັງເບິ່ງຄລິບຕູ້ຢູ່ເນາະ ມີສັນຍານບໍ່ຢູ່ພຸ້ນນະຕູ້? ມີ ມີຄືກັນ ລາວກໍເບິ່ງ. ຂ້ອຍຄືນນີ້ຈັ່ງວ່າລາວຈັ່ງເວົ້າວ່າ ຂ້ອຍຊິໄປເອົາອັນເມຍຢູ່ເຊໂປນນັ້ນ. ໂອ້ ໂດຍ ຂ້ອຍເວົ້າວ່າ ຂ້ອຍຊິໄປຂຶ້ນໄປຂໍເມຍຢູ່ເຊໂປນເດ້ ລາວເຫັນລາວຮູ້ຈັກແລ້ວ. ລາວໄປໂລດລາວວ່າ. ເພິ່ນກໍບໍ່ໄດ້ຮ້າຍບໍ່? ເອົາ ກໍຮ້າຍນັ້ນແຫຼ້ວ. ຊິຮ້າຍຊະເນາະ ລັກເມືອພຸ້ນຮ້າຍບັດນີ້. ເນາະ. ບັດໂຕລັກເມືອ ບັດໝູ່ບໍ່ຮ້າຍໂຕຊະບໍ່? ບັດເຮົາເວົ້າວ່າຊິໄປຂໍເມຍ ບັດຮ້າຍແຫຼະ ໄປໂລດ ໄປໂລດ ເອົາໂລດ. ຕາຍແບບເວົ້າແບບປະຊົດປະຊັນໃສ່ນະ ຄົນນີ້ເນາະ. ມັນຊິເຮັດແບບຜົວເກົ່າບັດນັ້ນນະ ເມື່ອດີໃຈແລ້ວມາ. ໂດຍ ໂດຍ. ເມື່ອໄດ້ສີ່ຫ້າມື້ດີໃຈແລ້ວມາ. ຢ່ານັ້ນ ຢ່ານັ້ນ. ມັນຕີຈົນວ່າແຂ້ວທາງເທິງນີ້ອອກເຫຼັ້ມໜຶ່ງນີ້ ຂ້ອຍວ່າຊິໄປໃຊ້ໃຫ້ໄດ້ຫັ້ນ ເຂົາເວົ້າອັນ 600,000 ພຸ້ນ 600,000 ກໍໃຊ້. ໂອ້ 1,000 ກໍ 600,000 ແລ້ວວ່າ. ໂດຍ ໂດຍ ແມ່ນເນາະ. ໂອ້ ຂ້ອຍຊິໄປໃຊ້ໃຫ້ ຂ້ອຍວ່າຜົວນັ້ນຕີ ຜົວນີ້ໃຊ້ໃຫ້ ຂ້ອຍວ່າ. ເນາະ ຜົວນີ້ ຢ່າມັນ ງາມກໍງາມເມຍເຮົາເນາະ. ແມ່ນ. ຄືກັນກັບຂ້ອຍເມື່ອກີ້ນີ້ແມ່ນບໍ່ ຂ້ອຍຖອດອັນປະຫຼັດແຂນອອກ ຖອດ ໂດຍ ສາຍຄໍອອກ. ໂດຍ. ແລ້ວເມື່ອລະເຂົາສັ່ງສອນຂ້ອຍ ກໍບໍ່ແມ່ນບ່ອນອື່ນດອກ ພໍ່ແມ່ເມຍນີ້ກໍບໍ່ເວົ້າ ລ່າມຫັ້ນເວົ້າ. ໂດຍ. ລ່າມນັ້ນເວົ້າວ່າ ເຈົ້າເອົາຫຍັງໃຫ້ເມຍແລ້ວບໍ່ໃຫ້ເອົາຄືນ. ເວົ້າຈັ່ງຊີ້. ເປັນຈັ່ງຊີ້ ຮ້ອງຂ້ອຍ. ໂດຍ. ເຈົ້າບໍ່ພໍໃຈຢູ່ນຳຂ້ອຍແລ້ວກໍສົ່ງຂ້ອຍ. ແມ່ນເນາະ ແນວນັ້ນແຫຼະ. ບັດວ່າຂ້ອຍເອົາໃຫ້ໃຊ້ ບັດເອົາເມືອ. ໂອ້ ຂ້ອຍຈົນເວົ້າແລ້ວມານີ້ ເຈົ້າຊິໃຫ້ຫຍັງ? ຂ້ອຍວ່າ ນານັ້ນກໍສ່ວນໜຶ່ງໃຫ້ເມຍນັ້ນ. ໂດຍ. ສ່ວນໜຶ່ງຂ້ອຍຊິໃຫ້ລູກຂ້ອຍ. ໂດຍ. ຖ້າວ່າໄດ້ລູກໄດ້ເຕົ້າກັບລາວນີ້ກໍຂ້ອຍກໍຊິໃຫ້ອັນລາວກິນໄປເລີຍນາ. ໂດຍ ໂດຍ. ໂດຍ. ຖ້າວ່າ ໂດຍ ຂ້ອຍນີ້ສິ້ນລົມຫາຍໃຈໄປແລ້ວນັ້ນ ນານັ້ນຂ້ອຍບໍ່ໃຫ້ຂາຍໃດ໋. ຖ້າເຈົ້າໄປເອົາເມຍຜົວໃໝ່ແລ້ວກໍໄປກິນນຳຜົວໃໝ່ເລີຍ. ວ່າໃຫ້ອ້າຍໃຫ້ນ້ອງຂ້ອຍ. ແມ່ນເນາະ. ຂ້ອຍເວົ້າຈັ່ງຊີ້. ແມ່ນເນາະ. ໄດ້ ໄດ້ແນວນັ້ນນະ. ບັດມາໂລດໄດ້ແຕ່ສອງຄືນ. ໂດຍ. ເມືອກໍບໍ່ບອກຊ່ຳເມືອເລີຍເດ້ ເມືອແລ້ວກໍເມືອ ຂ້ອຍບໍ່ຊິທົນພຽງ ເນາະ. ເຮັດຕູ້ ສິ້ນເພິ່ນຄືບໍ່ເຫັນແລ້ວ ໄປໃສຕູ້? ອັນໃດ? ສິ້ນເພິ່ນນະ ຜ້າຖົງເພິ່ນ. ອັນສິ້ນອັນນີ້ນະ. ໂດຍ. ເອົາ ອັນຜູ້ມາຊ່ວຍນານະ ຂ້ອຍຫາມັນເອົາເມືອ. ເອົາເມືອໜຶ່ງໄດ້ແມ່ ສິ້ນເມຍຜູ້ປະນີ້. ໂອ້ ເອົາ ສິ້ນງາມອີ່ຫຼີເນາະ ເບົານະ. ເອົາ ຈັກງາມຈັກອີ່ຫຼີ ເນາະ ກູບໍ່ເບິ່ງວ່າ. ໂດຍ. ມັນກໍພັບໃສ່ຖົງຢາງ ມັນກໍເມືອເລີຍແຕ່ເຊົ້າ. ໂດຍ ໂດຍ. ເມືອໂລດ. ຕະກີ້ວ່າຊິເອົາເມຍໃຫ້ຫຼານ. ແມ່ນພຽງ ອັນເມຍຜູ້ທີ່ເມືອອັນແຕ່ເກົ່ານະ ມັນພາດຢູ່ນຳມື້ນີ້. ໂອ້ຍ ຂ້ອຍເອົາໄມ້ກໍລົງມາ ໄຜກໍຕອກເຊັດ ມັນຍັງຈັກຄືນ ເລີຍວ່າຕູ້. ມັນວົນວາຍເດ້ ອັນເມື່ອ ອັນເມຍຢູ່ບ້ານກາງນັ້ນ ຂ້ອຍບໍ່ໄດ້ຈູດແຕ່ຂອງລູກ. ຂອງລູກນັ້ນ ຂ້ອຍບໍ່ໄດ້ຈູດຈັກອັນ ຍັງຢູ່ໃນຫັ້ນເດ້. ໂອ້ ອັນແນວເຈ້ຍລູກນັ້ນກໍຍັງ. ໂດຍ ໂດຍ ໂດຍ. ຂ້ອຍຊື້ 300,000 ປາຍພຸ້ນ ແນວເຈ້ຍລູກນັ້ນ. ໂດຍ ໂດຍ ໂດຍ. ບາດນີ້ລະ ກະຫັ້ນນະ ຂອງເມຍນັ້ນ ຂ້ອຍຍັດໃສ່ກະຕ່າ ຂ້ອຍຈູດຖິ້ມເບິດ ຂ້ອຍບໍ່ຢາກເຫັນ. ໂດຍ. ມັນວາຍພຽງ ມັນປະແຫຼະ ຂ້ອຍບໍ່ໄດ້ເອົາເມຍດອກ. ຄັນສົ່ງນັ້ນຍັງວ່າເອົາເມຍນຸ່ງ ຄິດແມ່ຍິງ ເອົາເມຍໄປຫຍັງ. ໂດຍ. ໃຜກໍຕອກ ມັນໄດ້ພຽງນະ. ຕອກຫຍັງເນາະ. ເອົາໄວ້ ເຮົາກໍໃສ່ບໍ່ໄດ້ ຄັນເຮົາບໍ່ໃສ່. ຫົກເຮືອນຫົກຊານ ເອີຍ ຈັ່ງວ່າເວົ້ານຳມັນ ໝໍນີ້ນັ້ນ ຂ້ອຍແລ້ວນີ້ ຟັງເບິ່ງ ຫຼານຂ້ອຍຝາກເງິນມາໃຫ້ນີ້ ຂ້ອຍກໍລົງພຸ້ນລະ ສາລະວັນພຸ້ນລະ. ໄປຫຍັງຕູ້ສາລະວັນ? ໄປຂໍເມຍ. ໂອ້ ໄປຂໍເມຍ. ອັນເມືອງມົນຜູ້ໃດ ບໍ່ແມ່ນສາລະວັນ ເມືອງມົນ ຂ້ອຍຊິໄປຂໍເມືອງມົນເດ. ເມືອງມົນ. ຄືຊິມາໄກແທ້ຕູ້. ກໍຮູ້ຈັກກັນກັບອັນຜູ້ເມຍເກົ່າຂ້ອຍ ອັນຕູ້ໂຮມນັ້ນ. ໂອ້ ຮູ້ຈັກກັນ. ຂ້ອຍວ່າເຈົ້ານັ້ນຢູ່ບ້ານດຽວກັນ ເມືອງດຽວກັນ ເຈົ້າມາເຈົ້າຊິບໍ່ເຮັດຄືອັນນັ້ນ. ບໍ່ ບໍ່ ຂ້ອຍຮູ້ຈັກເບິດແຫຼະ ຕູ້ໂຮມນີ້ຄົນບ້ານດຽວກັນມັນ. ນີ້ນາຍ. ໂດຍ ໂດຍ. ອາຍຸ 21 ປີ. ໂອ້ ບໍ່ທັນເອົາຜົວຈັກເທື່ອ ຜູ້ເຖົ້າແກ່. ໂດຍ. ມາແລ້ວ ເຈົ້າ ໂອ້ຍ ຂ້ອຍສາມຊວນນັ້ນ ຕູ້ໂຮມກໍຍັງບໍ່ຊ່ຳຂ້ອຍ ມັນວ່າ. ມັນເວົ້າຊີ້ນະ ມັນ ບໍ່ ມັນກະສົ່ງຮູບສົ່ງຫຍັງມັນມາໃຫ້ເບິ່ງນີ້. ເປັນໄດໂຕງາມຢູ່ບໍ່? ເຫັນຮູບເພິ່ນ. ກໍງາມ ເອົາ ກໍຜູ້ສາວເນາະ ອາຍຸ 21 ປີ ມັນກໍງາມເນາະ ໃຜກໍຜູ້ເຖົ້າແລ້ວ. ຂ້ອຍບໍ່ເຮັດຄືຕູ້ໂຮມດອກ. ໂດຍ. ສາທຸແລ້ວ ຂ້ອຍບໍ່ເຮັດນັ້ນ ເນາະ. ຂ້ອຍຢູ່ບ້ານດຽວກັນ ຢູ່ບ້ານໃຕ້ບ້ານເໜືອ ມັນວ່າ. ມັນຫາກວ່າ ມັນບໍ່ໃຫ້ບອກຊື່ມັນນັ້ນ ຢ້ານຜູ້ນັ້ນຮູ້ຈັກແລ້ວ ຢ້ານດ່າຄືກັນກັບອັນ ເຈົ້າຊຸໄປບອກຂ້ອຍໄດ໋ ເຫັນບໍ່ ລາວດ່າອັນຊາວຕຸ້ມຢູ່ບ້ານດອນຂະເໝົານະ ມັນວ່າ. ໂດຍ. ເວົ້າວ່າອີຂັ້ນຮີຂຽວເຈົ້າປີແລ້ວ ບອກກັບອີຕຸ້ມ ເມຍຕູ້ໂຮມແຫຼະ. ອັນນີ້ຄືກັນແລ້ວນີ້ ໄປບອກຊື່ມັນນີ້ ກໍຊິໄປນຳດ່າມັນຢູ່ເຮືອນເພິ່ນອີກແລ້ວນີ້ ມາເວົ້າກັບເພິ່ນນັ້ນ. ໂດຍ. ແຕ່ມັນບໍ່ໄດ້ເວົ້າກັບເພິ່ນດອກ ເນາະ ມັນກໍດີ ມັນກໍວ່າ ຂ້ອຍນັ້ນບໍ່ເຮັດຄືຕູ້ໂຮມດອກ ມັນວ່າ. ຂ້ອຍເມືອແລ້ວ ຂ້ອຍກໍຊິຢູ່ນຳເຈົ້າອີ່ຫຼີອີ່ຫຼໍດອກ ມັນວ່າ. ຕາຍຢູ່ພຸ້ນແຫຼະ ມັນວ່າ ຕາຍກັບເຂົ້າເນົ່າກັບຄາພຸ້ນແຫຼະ ມັນວ່າ. ເຈົ້ານັ້ນ ພໍ່ເຈົ້າຍັງ ພໍ່ຂ້ອຍກໍຍັງ ອ້າຍຂ້ອຍກໍມີ ແມ່ຂ້ອຍກໍຍັງ ມັນວ່າ. ເອົ້າ ເຈົ້າເປັນຫຍັງຈັ່ງບໍ່ໄດ້ເອົາຜົວໂຕນັ້ນນີ້? ມັນບໍ່ແມ່ນເດີ ລາວວ່າ ມັນຈັກມັນຊາຍແດນຂ້ອຍບໍ່ມີນະວ່າ ມັນວ່າ ຫຼືແນວໃດ. ແຕ່ໄດ້ຍິນຂ່າວເຈົ້ານີ້ ຂ້ອຍກໍ ເບີນິດຂ້ອຍກໍມີກັບມັນນະ ມັນກໍເຫັນຂ້ອຍ ຂ້ອຍເຫັນ ຂ້ອຍເບິ່ງອັນເຈົ້ານັ້ນແຕ່ລະມື້ ມັນວ່າ. ໂດຍ ເບິ່ງທຸກມື້ ໝູ່ເຈົ້າມາລົງວັນນີ້ ມັນກໍເບິ່ງ ມັນກໍເບິ່ງໂລດແຫຼະ ມັນນີ້ນະ. ໂດຍ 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 ຮູ້ເບິດເນາະ ເປັນແນວໃດເນາະ. ບັດຢ່າເວົ້ານີ້ ອັນ ບັດໝູ່ເຈົ້າເມືອ ເຈົ້າມາໂທມາຫາໂລດແຫຼະນີ້. ຕິດຕາມ ເຈົ້າເວົ້າກັບຂ້ອຍຈັ່ງຊັ້ນນີ້ ເຫັນບໍ່ວານນີ້ ຂ້ອຍເວົ້ານັ້ນນະ. ໂດຍ. ມັນຮູ້ຈັກເບິດ. ໂອ້ ໂທມາເວົ້າກັບຂ້ອຍ ຈັກວ່າ ເວົ້າ ເວົ້າຕາມຄວາມເປັນຈິງເນາະ. ໂດຍ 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 ໂດຍ. ມັນເຫັນເບິດເຮືອນນີ້ນຳ ມື້ນີ້ເຫັນເບິດນະ ມັນເວົ້ານັ້ນ ເຈົ້າມີແນວນັ້ນແນວນີ້ ຂ້ອຍເຫັນເບິດແລ້ວ ມັນວ່າ. ໜໍ່ໄມ້ເຈົ້າກໍຍັງຫຼາຍພໍ່ຕູ້ເນາະ ອອກຫຼາຍອີ່ຫຼີໜໍ່ໄມ້ຫະ. ໜໍ່ໄມ້ບໍ? ແມ່ນ ເຮົາໄປຖ່າຍໜໍ່ໄມ້ເຕັມຢູ່. ມື້ອື່ນນີ້ນັ້ນ ຊາວຊັ້ນຊິມາແກງ. ອ້າວ ຊິມາແກງໜໍ່ໄມ້. ຊາວຊັ້ນຊິມາບໍ່ມື້ອື່ນນະ? ຊາວຊັ້ນຊິມາມື້ອື່ນນີ້. ໂອ້ ຂ້ອຍບໍ່ໄດ້ເບື່ອ ຂ້ອຍຄິດຮອດເຈົ້າຢູ່ ເພິ່ນວ່າ ຄິດຮອດກໍມາ. ໂດຍ ບໍ່ເປັນຫຍັງ. ຄືບໍ່ເອົາຊາວຊັ້ນໂລດສາທຸ? ຈັ່ງວ່ານັ້ນແຫຼະ ຊາວຊັ້ນລາວບັດຍັງພັງໄປ ລາວວ່າ ຄືວ່າ ເຫັນບໍ່ເຈົ້າເອົານັ້ນ ລາວວ່າ. ໂດຍ. ເອົາໄວ້ ເອົາໄວ້ປະໄວ້ ຄັນພັງໄປຊະກ່ອນ ເຈົ້າຖືກ ຂ້ອຍຖືກເຈົ້າແລ້ວ ມັນກໍຢູ່ນຳກັນ ລາວວ່າ. ຖ້າເວົ້າກໍມີເຫດຜົນຢູ່ ເຈົ້າມາມື້ອື່ນນີ້ມີບັນຫາໃດ ມີບັນຫາກໍມີ ລາວວ່າ. ໂດຍ ໂດຍ ແມ່ນ ແມ່ນເນາະ. ລາວ ຊີ້ໄດ້ວ່າຊັ້ນເດີ. ແຕ່ວ່າລາວວ່າໃຫ້ບ່າວແຫຼ່ນະໄປເອົາລາວກັບຊາວນົກມື້ອື່ນນີ້. ເອົາລາວມາພີ້ ລາວຊິມາແກງໜໍ່ໄມ້. ແກງໜໍ່ໄມ້ເນາະ. ແຕ່ຢາກນຳແທ້ຕູ້ນີ້. ຢາກກໍມາກິນນຳດຽວເດີມື້ອື່ນເດີ. ເນາະ ໂດຍ ໂດຍ. ໃຫ້ມາແຕ່ເວັນແດ່ ແຕ່ເຊົ້າແດ່ ມາກໍລາວຊິມາແຕ່ເຊົ້າເດ້ມື້ອື່ນນີ້. ໂອ້ ກໍປະມານຫວ່າງ 10 11 ໂມງນີ້ ລາວໃຫ້ ມາລ້າງຖ້ວຍລ້າງໝໍ້ ແລ້ວນະ. ໂອ້ ມາກິນນຳດຽວ. ໂດຍ ໂດຍ ກະວ່າກິນເຂົ້າເພນເລີຍເນາະຕູ້ເນາະ. ກິນເຂົ້າເພນນັ້ນແຫຼະ. ເຂົ້າເພນໃຜແດ່ວະ? ເພິ່ນ ລາວກໍເບິ່ງອັນນັ້ນຂ້ອຍຢູ່. ໂດຍ. ຊັ້ນນັ້ນ. ບ່າວໜອມມາບໍ່ມື້ນີ້ຕູ້? ຮະ? ຕູ້ ບ່າວໜອມມາບໍ່ມື້ນີ້? ບໍ່ ບ່າວໜອມບໍ່ໄດ້ມາ ມາແຕ່ບ່າວແຫຼ່ກັບບ່າວຫຍັງ. ບ່າວຫຍັງອັນ ບ່າວຫຍັງຕູ້? ເອົ້າ ບ່າວສາຍລົມບໍ? ຜູ້ມາວານນີ້ເດ້. ລາວຊື້ນ້ຳມາໃຫ້ແພັກໜຶ່ງ. ໂອ້ ບ່າວແຫຼ່ນັ້ນຊື້ອັນລາບມາໃຫ້ 50 ພັນ. ໂດຍ. ຂ້ອຍໂທບອກບ່າວແຫຼ່ວ່າຊື້ຂອງກິນມາໃຫ້ກິນແດ່ເດີ ວ່າຢູ່ຜູ້ດຽວ ເຂົ້າກໍບໍ່ໄດ້ໜຶ້ງ. ໂອ້ ແລ້ວມາຄິດແລ້ວບ່າວແຫຼ່ຊິເອົາຂອງກິນມາໃຫ້ກິນ ແລ້ວກໍອຸ່ນເຂົ້າເຢັນນັ້ນ ເມຍເອົາເມືອອັນໜຶ່ງວານນີ້ແຫຼະ. ໂດຍ ອຸ່ນເຂົ້າເຢັນນັ້ນແຫຼະ ໂດຍ ກໍບໍ່ອຸ່ນໄວ້ເບິດຊ່ຳດອກ ອຸ່ນເອົາຕິດດຽວ. ຢ່າ ແຊບຢູ່ບໍ່ຕູ້ ລາບບໍ່ຕູ້? ເອົາ ກໍແຊບຫັ້ນແຫຼະ ລາບຊີ້ນນະ. ຢ້ານວ່າກິນຜູ້ດຽວບໍ່ແຊບ. ກິນກໍບໍ່ໄດ້ຫຼາຍດອກ ກິນໜ້ອຍໜຶ່ງ. ຜູ້ສາວຢູ່ອັນເມືອງມົນນັ້ນ ກິນເຂົ້າແລ້ວບໍ່? ໂດຍ ຄືນນີ້ກໍດີ ກິນແລ້ວ. ໂອ້ ເພິ່ນກໍເປັນຫ່ວງເນາະ. ເຈົ້າຊຸເປັນຫ່ວງນຳລູກນຳເມຍຫຼາຍເດີ ກິນໂລດເຂົ້ານັ້ນ. ໂດຍ ຢ້ານເຈົ້າຈ່ອຍ ບັດຂ້ອຍໄປເອົາເຈົ້ານີ້ ບໍ່ມີແຮງ. ເພິ່ນວ່າຜູ້ນັ້ນນະເວົ້າ ໂດຍ ຢ່າເວົ້າຫຍອກນະ ເຈົ້າຊິເອົາອີ່ຫຼີ ເອົາອີ່ຫຼີລາວວ່າ. ໂດຍ ຂ້ອຍບໍ່ເວົ້າຫຼິ້ນໃດ ເຈົ້າມາມື້ໃດນີ້ ມາຂໍແລ້ວຂ້ອຍຊິເມືອນຳໂລດລາວວ່າ. ຈັ່ງວ່າແຫຼະ ຂ້ອຍຊິເອົາ ຈັ່ງວ່າເວົ້າດອນມັນ ໝູ່ກີ້ນີ້ນະ ເອົາລົດວີໂກ້ນີ້ ໝູ່ນີ້ໄປນະ. ໂດຍ ໂດຍ ຂ້ອຍກໍຊິມາຢູ່ດອກລົດນັ້ນ ກໍແປວ່າວັນທີ 5 ນະ ຫຼານວ່າຊິເອົາມາສົ່ງ. ໂດຍ ເດີນອອກມາວັນທີ 5 ແລ້ວຊິເອົາມາ. ໂດຍ ເອົາມາໂລດວ່າ. ຄັນວ່າພໍ່ຕູ້ໄປຂໍກໍແມ່ນເພິ່ນເອົາເລີຍເນາະ. ເອົາແລ້ວ ຂອງເວົ້າແຫຼະເດ້. ຂ້ອຍເຫັນແລ້ວລາວວ່າ ເຫັນເຈົ້ານະ ໂດຍ ຂ້ອຍເຫັນເບິດແຫຼະ. ໂດຍ ເຫັນທຸກສ່ວນທຸກມຸມເລີຍເນາະ. ເຫັນຄັກເຫັນແນ່ອີ່ຫຼີກະ. ມານີ້ກວ່າເຮີ້ຍ ມາ ມັນວ່າ ດຽວນີ້ນັ້ນຍັງ ມື້ວັນທິດນີ້ ອ້າຍມັນຊິເມືອແຕ່ສາລະວັນນີ້ ເມືອແຕ່ເຮັດງານນີ້ ຊິເວົ້າ ໂດຍ ບອກແຕ່ອ້າຍນີ້ ຄັນຂ້ອຍຊິເມືອກ່ອນ ບັດຢ້ານອ້າຍຮ້າຍນະ ມັນວ່າ. ອ້າຍຜູ້ທິດມັນນັ້ນໂລດແຫຼະ ແຕ່ວ່າ ອັນໄດ້ອ້າຍນັ້ນແຫຼະກໍໄດ້ມັນນະ. ໂດຍ ຜູ້ທີສອງ ຜູ້ທີສອງມັນນີ້. ອ້າຍນັ້ນກໍເອົາເມຍແລ້ວ. ໂດຍ ກໍຢູ່ໃນເຮືອນນີ້ແຫຼະ ມັນວ່າ. ໂດຍ ໂດຍ ລູກ ຈົນໄດ້ລູກໃພ້ ອັນອ້າຍນັ້ນ. ຄືມື້ອື່ນສາວສັນມາ ເພິ່ນກໍຮູ້ອີກເດ້ເນາະຕູ້ເນາະ. ອັນໃດ? ຜູ້ສາວນີ້ແຫຼະ ຜູ້ສາວກໍຮູ້ອີກເດ້ເນາະ. ເອົາ ກໍຮູ້ນັ້ນແຫຼ້ວ ແຮງຮູ້ຈັກແລ້ວ ເພາະມັນກໍເບິ່ງຢູ່ເດ້ ມັນກໍມີໂທລະສັບອັນນີ້. ເພິ່ນຊິບໍ່ນ້ອຍມົກນ້ອຍໃຈບໍ່? ຮະ? ເພິ່ນຊິບໍ່ນ້ອຍມົກນ້ອຍໃຈບໍ່? ນ້ອຍກໍຢ່າມັນນາ ຂອງແນວວ່າໝູ່ເມືອແຫຼະເນາະ. ແມ່ນ. ໂດຍ. ຄັນວ່າໝູ່ຍັງອັນນ້ອຍມົກນ້ອຍໃຈ ຍັງຄິດຮອດຄິດເຖິງເຮົາຢູ່ ກໍໂທມາເວົ້າແຫຼະເນາະ. ໂດຍ. ກໍຢ່າມັນນາ ເວົ້າໄປຈັກນ້ອຍໃຈ ເຮົາອັນຊ່ຳຊາວຊັ້ນມາ ຮອດຂ້ອຍຊິເອົາໃໝ່. ບໍ່ ຊາວຊັ້ນມາຖືກຕ້ອງ ຂ້ອຍກໍຊິໄປຂໍຊາວຊັ້ນນີ້ໂລດ. ຊິເວົ້າຫຼາຍປານໃດ? ໂດຍ. ໂດຍ. ຊິເວົ້າຈັກລ້ານ? ໂດຍ. ຂ້ອຍມີດອກເງິນລ້ານນັ້ນ ພໍໄດ້ແຕ່ງເມຍນັ້ນ. ໂດຍ. ແຕ່ງເມຍມານີ້ຈັກຄົນລະ 15 16 17 ຄົນ ເນາະ. ເຫັນວ່າຂ້ອຍຊິເອົາຊື່ໆຈັກຄົນ ແຕ່ງທຸກເມຍເນາະ ຜູ້ 100 ລ້ານກໍຍັງມີ. ອັນນີ້ ຖືກແທ້ ຢູ່ບ້ານກັງນີ້. ໂດຍ. ອີຫຸ່ນນີ້ 100 ກວ່າລ້ານ ຂ້ອຍແຕ່ງນະ. ງົວສາມໂຕ ແບ້ສາມໂຕ ໝູສາມໂຕ. ໂດຍ. ໄກ່ນີ້ຈັກຊິແມ່ນຈັກໂຕ ເມືອພຸ້ນຂ້າພຸ້ນ ກິນເຫຼົ້າໄຫ ເຫຼົ້າອັນນັ້ນ ເບຍນີ້ມັນຈັກເທົ່າໃດລາງ. ນ້ອງຂ້ອຍ ໂດຍ ພໍ່ບ້ານ ບ້ານຂ້ອຍນີ້ ເອົາໄປແຕ່ງອັນເມຍອັນບ້ານກັງນີ້ນະ. ຍັງປົບເມືອ ເນາະ. ຂ້ອຍຈັ່ງວ່າ ໂອ້ຍ ຜູ້ນີ້ແຮງແຕ່ລະບໍ່ທັນພໍອາທິດຈະເມືອ ລັກເມືອ. ໂດຍ. ຍັງຮອດທິດ ເມືອແຕ່ລະຄົນນັ້ນກໍບໍ່ມີຫຍັງກັນດຽວກັນນີ້ເບິດ. ເລື່ອງດຽວນີ້ຕຸ. ເຫັນບໍ່ອັນສາວອັນຫຍັງຢູ່ບ້ານຄໍນັ້ນ ເຈົ້າບໍ່ຕັດຂອງເຈົ້ານະອອກຊະກ່ອນ ບໍ່ໄດ້. ເຈົ້າມາຊື່ໆນັ້ນ ເຈົ້າຊິມາບໍ່? ເອົາຜົວບໍ່ມີອັນຂອງຫຍັງກໍດີ ເຈົ້າຊິມາຢູ່ຊື່ໆໄດ້ບໍ່? ໄດ້. ໂອ້ຍ ຢ່າ ຢ່າ ຢ່າວ່າ ເຈົ້າຊູເວົ້າ. ໂດຍ ໂດຍ. ແມ່ຍິງນະ ຕັດກໍແລ້ວແຫຼະເນາະ. ເຫັນບໍ່ເມຍຂ້ອຍອັນ ຜູ້ມັນເວົ້າສຳບາຍໄດ້ນີ້ ມັນເວົ້າບໍ່ອາຍ. ໂດຍ. ເມຍຂ້ອຍຢູ່ຫຼັກ 26 ນີ້ ອີແຍງນີ້. ໂດຍ. ມັນເວົ້າຄົນລາວເທິງ ຄົນບ້ານດຽວກັນກັບເມຍຂ້ອຍຜູ້ເມືອວານນີ້ແຫຼະ. ໂດຍ ໂດຍ. ໂອ້ ຜູ້ນັ້ນນະ. ໂດຍ. ບ້ານ ມາແລ້ວມັນເວົ້າ ນອນນຳກັນກາງຄືນນີ້ໄດ໋. ໂດຍ. ນອນຫົວຮຽງຫົວນີ້. ມັນລະເວົ້າ ມັນວ່າ ເບາະ ອັນ ຂ້ອຍຢາກຖາມເຈົ້າ ເຈົ້າຊູຮ້າຍຂ້ອຍເດີວ່າ. ໂດຍ. ເວົ້າໂລດ ຄະແນນເວົ້າແນວບໍ່ຮ້າຍເດີ ບໍ່ແນວບໍ່ຮ້າຍດອກ. ອັນຜູ້ສາວນະງາມ ງາມ. ໂດຍ. ງາມເບິດ. ເຈົ້າກໍມັກ ຫາກບໍ່ມີຂອງ ຂອງມັນບໍ່ມີ ເຈົ້າຊິເອົາບໍ່? ໂອ້ ບໍ່ ໂຍ ບໍ່ເອົາແລ້ວ ບໍ່ເອົາ. ຂ້ອຍບໍ່ເອົາເດ້ ເຈົ້າເດ້? ຂ້ອຍກໍບໍ່ເອົາຄືກັນ ມັນວ່າ. ບໍ່ມີຂອງເຮັດຂ້ອຍ ຫ້ອງຂ້ອຍນີ້ ຂ້ອຍກໍບໍ່ເອົາໄດ້ ມັນວ່າ. ໂດຍ. ຜູ້ນີ້ເຫັນແຕ່ຜູ້ດຽວນີ້ຖາມ ໄກຫັ້ນລະບໍ່ເຄີຍ. ດຽວວ່າເຈົ້າເອົາແລ້ວໃຫ້ມັນໜີບຂາແລ້ວເຮັດຂາມັນ. ໂອ້ຍ ຂ້ອຍວ່າເວົ້າໄປແລ້ວ. ໂດຍ ໂດຍ. ແນວນັ້ນ ເດ້ເນາະ ເວົ້າຂໍອະນຸຍາດນຳໝູ່ເຈົ້າ. ໂດຍ. ຊັ້ນຂ້ອຍກໍໄປຫາເຮັດຮູກະປູກໍແລ້ວແລ້ວວ່າ. ເນາະ ຫົວແລ້ວບັດນີ້ ພາກັນຫົວໃນ ນອນນຳກັນນັ້ນໄດ໋. ມັນ ໂດຍ ອີນາຍນີ້ເວົ້າໃຫ້ໃຈຂຶ້ນໄດ໋. ອີນາຍຫຼັກ 26 ນີ້. ໂດຍ ພໍແລ້ວໄດ໋ ໂດຍ ໂດຍ. ແລ້ວຜູ້ເມື່ອວານນີ້ເພິ່ນໂທມາ ຂອງເຮົາພ້ອມໄດ໋. ຜູ້ເມື່ອວານນີ້ເດ້ສະຕຸ? ອອກໂອ້ຍ ໂທມາຢູ່ບໍ່? ບໍ່ ບໍ່ໄດ້ໂທ ຂ້ອຍໂທໄປເທື່ອດຽວກໍຮ້າຍ ເວົ້າເຈັກໆໃສ່ຂ້ອຍ ຂ້ອຍກໍເລີຍຢ່າເລີຍ. ບໍ່ແມ່ນນັ້ນເດ້. ໂດຍ ໂດຍ ໂດຍ. ຮັກ ແຕ່ແມ່ນນັ້ນ ຂ້ອຍເອົາເບີພໍ່ບ້ານ ແລ້ວຂ້ອຍຊິໃຫ້ພໍ່ບ້ານນະບອກສູ່ເພິ່ນມາເວົ້າກັນ ອັນເລື່ອງອັນເມືອບໍ່ໜີບໍ່ຊ່າງນັ່ງບໍ່ລາ ແລ້ວຄັນວ່າຮັບແລ້ວກໍໂທເງິນມາໃຫ້ ອັນທາງພີ່ກະຢ່າດອກ. ໂດຍ. ຊື້ໝູບໍ່ ກັບເງິນອັນ 6 ລ້ານນັ້ນ. ໃຫ້ສົ່ງຄືນເນາະ. ໝູຕົວໜຶ່ງກັບເງິນ 6 ລ້ານນັ້ນ. ຮະ? ສົ່ງຄືນເນາະ ຕູ້ເນາະ. ສົ່ງ ບໍ່ແມ່ນສົ່ງຄືນເດ້ ແປວ່າເງິນເຂົາໃໝເດ້ນີ້ ໃໝໜີບໍ່ຊ່າງນັ່ງບໍ່ລາເດ້. ເງິນໃໝ ເງິນໃໝເດ້ນີ້. ເຄີຍໄປເຂົາກໍໃໝ ໃຜໄປເຂົາກໍໃໝເດ້ ບ້ານຂ້ອຍໄດ໋. ເນາະ ເນາະ. ໂຕນີ້ນະ ຄືກັນ ຕູ້ເອີຍ. ຖ້າເຈົ້າໄປ ເຈົ້າຕາຍຢູ່ກາງຕອກກາງທາງ ມີຄົນຂົ່ມຂືນເຈົ້າບໍ່ ຂ້າເຈົ້າບໍ່ ເຂົາກໍເປັນໂທດ ຂ້ອຍກໍເປັນໂທດໄດ໋ ເຂົາເວົ້ານັ້ນນະ. ບໍ່ແມ່ນແຕ່ເປັນແຕ່ຂ້ອຍເດ້. ແມ່ນເນາະ. ຜູ້ອັນເຈົ້າຄິດລຳຕາມຫັ້ນເດ້. ໂດຍ ອ້າຍນ້ອງຜູ້ ໂດຍ ຜູ້ຕິດຕາມໄປນຳຫັ້ນ. ໂດຍ. ຂ້ອຍກໍບອກຄັກແນ່ແຫຼະ ເຈົ້າຊິໄປໃສມາໃສກໍບອກອ້າຍບອກນ້ອງຂ້ອຍກໍແລ້ວ. ເຮັດໄດ້ເຈົ້າວ່າບັດເມືອບັດລັກເມືອ ເນາະ. ຊື່ເນາະ ກັບກະຕ່າກະຫຍັງເຈົ້າ ອັນຖົງເທັງເຈົ້ານັ້ນ ເຈົ້າຊິປະມ້ຽນວັນນີ້ນີ້. ໂດຍ. ຄັນປະມ້ຽນວັນນີ້ນະ ມັນ ເຂົາເວົ້າວ່າຕຽມຊິໄປສົ່ງໃຫ້ຄົນຕາຍ. ໂດຍ. ຂ້ອຍເວົ້ານີ້ ເຂົາບໍ່ປາກແລ້ວ ນອນເຊີຍຢູ່. ບັດມື້ເຊົ້າມາກໍລັກເມືອໂລດ ເວົ້າກາງຄືນມື້ເຊົ້າລັກໜີ. ອ້າວ ຂ້ອຍຈະ ນີ້ກໍດີ ຂ້ອຍຊິຮ້ອງ ຂ້ອຍຊິໂທບອກພໍ່ບ້ານ ເພື່ອໃຫ້ບອກ ໃຜມາກໍໄດ້ມາດອກ ມາເສຍອັນເງິນຄ່າອັນເຂົາໃໝໃຫ້ແລ້ວກໍຢ່າເມືອ. ໂດຍ ເພິ່ນຊິມີເງິນໃຫ້ຕູ້ຢູ່ບໍ່ 6 ລ້ານ? ໂຍ ມີບໍ່ມີກໍຫາແລ້ວເນາະ ຂອງແນວເປັນໂທດ. ເນາະ ວ່າ ຫຼືຊິໃຫ້ເຂົາຈັບ ເຮືອນເພິ່ນກໍນ້ອຍໆໜຶ່ງຕູ້. ຮະ? ວ່າເຮືອນເພິ່ນກໍຊ່ຳນີ້. ເອີ ຊ່ຳນີ້ແຫຼະເຮືອນນັ້ນເນາະ ບໍ່ມີກໍໃຫ້ເຂົາຈັບ ສົ່ງມາເຂົ້າຄຸກພີ້ ເນາະ. ເຈົ້າມີເງິນນັ້ນເສຍໂຕນີ້ແລ້ວກໍປ່ອຍອອກ. ເອີ ເອົາລອງເບິ່ງດູບາດນີ້ ຄັນມັນຊິບໍ່ໄດ້ ຈັ່ງບໍ່ກ້າໄປເຮັດກັບຄົນອື່ນເດ້ເນາະຕູ້ເນາະ. ເງິນຊ່ຳ 5-6 ລ້ານກໍຮັບເອົາ. ໂດຍ ຄັນເຈົ້າຈະບໍ່ຢາກຖືກຄຸກກໍດີ ເອົາບໍ່ໄດ້ເດ້ໂຕນີ້ ກົດໝາຍມາໃສ ກົດໝາຍເຂົາຊິຂ້າເຈົ້າຫັ້ນແຫຼ້ວ. ເອີ ເຈົ້າເມືອບໍ່ຖືກກົດໝາຍຫັ້ນເດ້ ເຈົ້າລັກເມືອ ໂດຍ ຫາມີຄົນລັດຂ້າລັດຟັນເຈົ້າເດ້ ຂ້ອຍພີ້ເປັນໂທດເນາະ ໂຕນີ້ແຫຼະ ເອົາໂຕນີ້ແຫຼະຮັບປະກັນ ແນວນັ້ນແຫຼະເນາະ. ບໍ່ແມ່ນວ່າຂ້ອຍໄລ່ຫ້ານພາດໜີບໍ່ ຫຼັງຕີຮີສີ່ຂີ່ຕາລານ ຄືເພິ່ນເວົ້າໄຄລະບໍ່? ໂດຍ ຄວາມໃດຂ້ອຍບໍ່ໄດ້ເວົ້າ ມີແຕ່ຜິດວ່າສັງຄົມແຮງ ສັງຄົມແກ່. ເອີ ໂອ້ ສັງຄົມຫຍັງກໍໄປເວົ້າຕິ ອ້າຍນ້ອງຂ້ອຍມີແຫຼະ ຄັນຖ້າວ່າຂ້ອຍບໍ່ຮັບ ອັນນີ້ຄວາມໃດກໍບໍ່ໄດ້ເວົ້າກັບຂ້ອຍ ໂດຍ ວ່າຖອຍລົງແດ່ເດີ. ໂດຍ ຄືນລະເທື່ອລະໃດບໍ່ ຫຼືວ່າສອງຄືນເທື່ອໜຶ່ງກໍບໍ່ໄດ້ຍິນເມຍເວົ້າ ເນາະ. ເອີ ມີແຕ່ວ່າບໍ່ຢາກໃຫ້ເຮັດຊື່ໆນັ້ນ ພິກໜີ ພິກໄປ ນອນໃນເສື່ອກໍຊູດໄປ ຊູດໄປຈົນຕົກເສື່ອ. ໂດຍ ເນາະ ອ້າວ ຊິວ່າໄດ້ຊັ້ນ ເວົ້າທຳອິດນະ ຂ້ອຍ ຂອງນີ້ນອນເປັນຫຼັງມາເນາະ ຂ້ອຍຈັບພິກມາແມ່ນບໍ່? ໂດຍ ໂອ້ຍ ຢ່າ ຂ້ອຍອັນນີ້ ຂ້ອຍຖືພາແລ້ວອະ. ເອີ ຂ້ອຍເອົາມາບໍ່ທັນຮອດ 4 ມື້ຖືພາ. ເອົ້າ ກໍຊິເວົ້າແລ້ວນັ້ນ ນ້ຳຖອກເຂົ້າຂອງລາວເປັນຄຸພຸ້ນແລ້ວ. ຂ້ອຍຄິດນະນະ ຂ້ອຍວ່າເຈົ້າ ບໍ່ແມ່ນເຈົ້າມານມາແຕ່ບ້ານພຸ້ນບໍ່ ຂ້ອຍວ່າ. ເອີ ຄັນວ່າແນວນີ້ເຈົ້າໄລ່ ຖ້າວ່າເຈົ້າໄດ້ນັ້ນ ໄລ່ປີໄລ່ເດືອນ ບໍ່ຖືກກັນແລ້ວຄ່ອຍໃໝໄດ້ຫວາ. ເອີ ບໍ່ປາກບາດນີ້ນະ ວ້າວ ເວົ້າແນວນີ້ກໍເວົ້າໄປ. ເອົາບໍ່ 10 ມື້ຖືພາໄດ້ຕິ ຕູ້? ເອີ ຖືພາແລ້ວຂ້ອຍບໍ່ຢາກໃຫ້ຜົວເຮັດວ່າ. ເອີ ໂອ້ຍ ວ່າຕາຍແລ້ວ ຂ້ອຍຕາມຂ້ອຍຍັງຍິນວ່າ ເຖົ້າແກ່ໂບລານເພິ່ນເວົ້ານະ ແມ່ມ່ານສີ່ເຖົ້າອອກ ຫົວງອກສີ່ເຖົ້າຕາຍ ຂ້ອຍວ່າ. ໂດຍ ຂ້ອຍເວົ້າໃສ່ເພິ່ນນັ້ນ ເນາະ. ແນວນັ້ນ ໂຍ ເຖົ້າຫົວສັ່ນງອກກັນກັບມື້ໃດຂຶ້ນກັນ ບ້າຍຂຶ້ນໃສ່ເມຍຄືກັນນັ້ນແຫຼະ ຜູ້ເຖົ້າກໍດີ. ເອີ ອັນນີ້ເພິ່ນວ່າບໍ່ໃຫ້ເຮັດ ໂອ້ຍ ຂ້ອຍຈະວ່າ ປູ້ ຂ້ອຍກໍບໍ່ ໂດຍ ໂດຍ ເນາະ ແນວນັ້ນແຫຼະເນາະ. ຈັກໜ້ອຍລະຜົວກັບເມຍຢູ່ນຳກັນກໍເຂົ້າຄົນແລງແກງຄົນໝໍ້ ຄືກັນກັບໂຈມພາເຂົ້າມາ ກິນມາເຮີ້ຍ ມາກິນ ຂ້ອຍເຮັດຂອງກິນກໍຂ້ອຍເຮັດແຫຼະ ໂຈມພາເຂົ້າມາ ກິນໂລດ ຂ້ອຍບໍ່ຢາກ ໂດຍ ຂ້ອຍອີ່ມແລ້ວ ໂດຍ ກິນແລ້ວເນາະຂ້ອຍນັ້ນ ຄັນຂອງໜ້ອຍກໍເບິດເນາະ ແມ່ນ ນີ້ເປັນຂອງຫຼາຍນະ ກໍຈົ່ງແດ່ໃຫ້ເມຍເນາະ ໂດຍ ຈົ່ງໄປເມຍ ຂ້ອຍຍ່າງມາ ເຂົ້າກິນນ້ຳມາ ມາຮອດບ່ອນນອນນີ້ ຂ້ອຍນອນນີ້ ທາງນີ້ບໍ່ໄດ້ລູກໄປກິນ ເຮີ້ຍ ບໍ່ຊັ້ນ ເນາະ ເອີ ເປັນຫຍັງຈັ່ງວ່າແນວນັ້ນ ເອີ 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 ຈັ່ງວ່າມື້ມານະ ແມ່ບອກວ່າ ເອີ ແນວນັ້ນກໍມຶງກໍເຮັດພະແລງແຕ່ງພະງາຍໃດ ວ່າຊັ້ນ ຢ່າງນີ້ຢູ່ ແມ່ມັນບອກ ໂດຍ ຫາກມັນບໍ່ເອົາໃຜນັ້ນ ອັນນັ້ນແຫຼະ ກໍຄອບມັນບໍ່ເອົາໃຜແຫຼະ ຜົວມັນຢາກຕີຈົນມັນຢາກຕາຍ ເນາະ ຢ້ານແມ່ນຢູ່ ໂຕນັ້ນແລ້ວ ໃຈຜູ້ດຽວນັ້ນ ເອີ ອ້າຍນ້ອງບອກກັນນັ້ນ ຄັນມາເຂົາບໍ່ໃຫ້ເມືອ ລັກເມືອ ໂດຍ ເອີ ລັກເມືອຫາຜົວນັ້ນ ເອີ ເພາະຍ່າງໆ ມັນບໍ່ໄດ້ໄກປານໃດເດ້ ແຕ່ບ້ານນັ້ນມາ ແມ່ນໆ ຍ່າງເມືອ ໂດຍ ໂອ້ ເຂົາຢາກຈັບໄດ້ຈັ່ງຢ່ານີ້ ໂອ້ ເອີ ຢາກຈັບມັນນັ້ນ ຖ້າເມືອແລ້ວຊິຈັບ ເຂົາວ່າຢ່າບາດນີ້ ໂດຍ ຜົວຈັ່ງວ່າເປັນບ້າເດນີ້ ຢູ່ໃນວັດ ກິນເຂົ້າກິນນ້ຳຢູ່ໃນຍາຄູ.